ປະໂຫຍກຕໍ່ໄປນີ້ມີຈັກໃຈຄວາມ ຄືໃຈຄວາມໃດແດ່? ໃຫ້ຂຽນໃຈຄວາມອອກມາພ້ອມ. ປະໂຫຍກທີໜຶ່ງ ອາທິດແລ້ວນີ້ ແມ່ຂອງຂ້ອຍກັບພະນັກງານຫ້ອງການໄປທ່ຽວປະຊຸມຢູ່ຕະຫຼາດ. ຂໍ້ສອງ ນ້ອງຂອງຂ້ອຍຕື່ນແຕ່ເຊົ້າ ອາບນ້ຳແລ້ວກິນເຂົ້າ, ຫຼັງຈາກນັ້ນກໍໄປໂຮງຮຽນ. ສາມ ຂ້ອຍມັກກິນອາຫານລາວ ເຊັ່ນ ແກງໜໍ່ໄມ້, ຕຳໝາກຫຸ່ງ ແລະ ຂ້ອຍກໍມັກໄປທ່ຽວພູຫົວໂລ້ນຢູ່ແຂວງໄຊສົມບູນ. ປະໂຫຍກດັ່ງກ່າວເນາະ ມີຈັກໃຈຄວາມ, ໃຫ້ຂຽນໃຈຄວາມອອກມາ. ເຮົາຊິແກ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ໃນ EP ທີ 25 ແລ້ວ. ສຳລັບຜູ້ໃດທີ່ເຂົ້າມາຊົມ ເຂົ້າມາຟັງຄລິບນີ້ ກໍຢ່າລືມກົດໄລ ກົດແຊຄລິບນີ້ໃຫ້ອາຈານແດ່ເດີ້. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານນຳ. ແລະ ສຳລັບຜູ້ໃດທີ່ສົນໃຈຢາກຈະຮຽນພາສາລາວວັນນະຄະດີເນາະ ແມ່ນໃຫ້ສາມາດຮຽນໄດ້ທີ່ຊ່ອງຢູທູບຂອງອາຈານເລີຍເນາະ, ເຊິ່ງວ່າພຽງແຕ່ວ່າມີມືຖື ມີອິນເຕີເນັດກໍສາມາດຮຽນໄດ້ ຫຼື ອາດຈະໄປຮຽນຢູ່ໃນເພຈກໍໄດ້ເນາະ, ຊື່ເພຈກໍຊື່ຕາມຊື່ຂອງຊ່ອງຢູທູບເນາະ ຫຼື ໄປຮຽນໃນຕິກຕັອກກໍໄດ້ເຊັ່ນດຽວກັນເນາະ. ສຳລັບຜູ້ໃດທີ່ສົນໃຈບົດຮຽນວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາໄດ້ທີ່ເບີ 02078716175. ບາດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ເພິ່ນວ່າປະໂຫຍກຕໍ່ໄປນີ້ເນາະ ມີຈັກໃຈຄວາມ, ໃຫ້ຂຽນໃຈຄວາມອອກມາ. ເຮົາມາເລີ່ມຈາກປະໂຫຍກທີໜຶ່ງເນາະ. ເພິ່ນວ່າ ອາທິດແລ້ວນີ້ ແມ່ຂອງຂ້ອຍກັບພະນັກງານຫ້ອງການໄປທ່ຽວປະຊຸມຢູ່ຕະຫຼາດ. ມີຈັກໃຈຄວາມ, ໃຫ້ຂຽນໃຈຄວາມອອກມາ. ສຳລັບປະໂຫຍກນີ້ແມ່ນມີຢູ່ໃຈຄວາມດຽວ ຄື ແມ່ກັບພະນັກງານໄປປະຊຸມນັ້ນເອງເນາະ. ເຫຼືອນັ້ນເປັນພຽງຄຳທີ່ບົ່ງບອກເຖິງເວລາ ແລະ ກໍສະຖານທີ່ເນາະ. ບາດນີ້ປະໂຫຍກທີສອງ ນ້ອງຂອງຂ້ອຍຕື່ນແຕ່ເຊົ້າ ອາບນ້ຳແລ້ວກິນເຂົ້າ, ຫຼັງຈາກນັ້ນກໍໄປໂຮງຮຽນ. ສຳລັບປະໂຫຍກນີ້ແມ່ນມີຢູ່ສີ່ໃຈຄວາມ ຄື ນ້ອງຕື່ນແຕ່ເຊົ້າ, ສອງ ນ້ອງອາບນ້ຳ, ສາມ ນ້ອງກິນເຂົ້າ ແລະ ສີ່ ນ້ອງໄປໂຮງຮຽນນັ້ນເອງເນາະ. ບາດນີ້ຂໍ້ທີສາມເນາະ ຂ້ອຍມັກກິນອາຫານລາວ ເຊັ່ນ ແກງໜໍ່ໄມ້, ຕຳໝາກຫຸ່ງ ແລະ ຂ້ອຍກໍມັກໄປທ່ຽວພູຫົວໂລ້ນຢູ່ແຂວງໄຊສົມບູນ. ສຳລັບປະໂຫຍກນີ້ແມ່ນມີຢູ່ສອງໃຈຄວາມ ຄື ຂ້ອຍມັກກິນອາຫານລາວ ແລະ ມັກໄປທ່ຽວພູຫົວໂລ້ນນັ້ນເອງເນາະ. ສຳລັບປະໂຫຍກທີ່ວ່າເຮົາໄດ້ກ່າວມາຂ້າງເທິງນັ້ນເນາະ ເຊິ່ງມັນມີຢູ່ສອງຢ່າງ, ອັນທີໜຶ່ງແມ່ນປະໂຫຍກໃຈຄວາມດຽວ ແລະ ອັນທີສອງແມ່ນປະໂຫຍກຫຼາຍໃຈຄວາມເນາະ. ສຳລັບປະໂຫຍກໃຈຄວາມດຽວແມ່ນປະໂຫຍກທີ່ມີຈຸດປະສົງດຽວ, ມີເນື້ອໃນໃຈຄວາມດຽວ ຄືກັບຂໍ້ທີໜຶ່ງເລີຍເນາະ. ບາດນີ້ປະໂຫຍກຫຼາຍໃຈຄວາມກໍໝາຍເຖິງປະໂຫຍກນັບຕັ້ງແຕ່ສອງໃຈຄວາມຂຶ້ນ ມີສອງຈຸດປະສົງ, ມີຄຳກຳມະສອງຕົວເນາະ. ໃຫ້ພວກນ້ອງສັງເກດເບິ່ງທີ່ຂໍ້ທີສອງກັບຂໍ້ທີສາມເນາະ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນຄລິບນີ້ເນາະ. ສຳລັບຜູ້ໃດທີ່ວ່າມີອັນໃດຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.